ມາເຜີຍແຜ່ ຂຽນອອກໃນໃບລານ ເຜີຍແຜ່ສູ່ຍາດສູ່ໂຍມຟັງ ໃຫ້ຮູ້ຈັກບາບຄຸນຄຸນໂທດ. ການເມື່ອໄວແລ້ວ ເວລາເຮົາເຮັດເຮືອນເຮັດຊານໃນຍຸກປັດຈຸບັນ 20-30 ປີນີ້ ເຮືອນກໍຈະມີການແຕກ ການຜຸ ການພັງ. ເຂດບ້ານໜອງລຳຈານ ເມືອງຈຳພອນ ມາຮອດຈຸດນີ້ແລ້ວ ແລະກະຍັງບໍ່ພໍເທົ່າໃດກິໂລແມັດ ກະຈະເຖິງແລ້ວ ປະມານ 2 ກິໂລແມັດ. ບ້ານໜອງລຳຈານ ຫຼືວ່າບ້ານທີ່ມີຫໍໄຕປິດົກ ຫຼືວ່າໜັງສືໃບລານທີ່ສະສົມຫຼາຍກວ່າໝູ່ຢູ່ໃນ ຕອນນີ້ຂ້ອຍມາຮອດວັດ ວັດຈັນ ບ້ານໜອງລຳຈັນ. ກ່ອນຊິເຂົ້າໄປວັດນີ້ຕ້ອງຮູ້ກົດລະບຽບໜ້ອຍໜຶ່ງສາກ່ອນ. ຢູ່ທາງໃນມັນຈະມີບ່ອນເກືອປາ ແລ້ວກະບ່ອນສະສົມໜັງສືໃບລານເນາະ. ຫໍໄຕປິດົກບ້ານໜອງລຳຈັນ. ເພາະວ່າສິ່ງທີ່ສຳຄັນເວລາເຮົາໄປທ່ອງທ່ຽວຢູ່ບ່ອນໃດນີ້ ເຮົາກໍຕ້ອງໄດ້ສຶກສາວັດທະນະທຳ ຫຼື ຂໍ້ຫ້າມກົດລະບຽບຂອງເຂົາເຈົ້າສາກ່ອນ. ເຊັ່ນ ແລ້ວກໍປະຕິບັດນະ ກະລຸນາປົດເກີບກ່ອນເຂົ້າໄປໃນວັດ Please remove the shoe before entering the temple. ອັນນີ້ ສະບາຍດີ. ຢູ່ທາງດ້ານໃນນີ້ ທຸກຄົນຊິເຂົ້າມາຢູ່ໃນວັດນີ້ ຕ້ອງປົດເກີບ ຖ້າມີລອງກໍຕ້ອງປົດລອງອອກ ແລ້ວກະໝວກກະບໍ່ໃຫ້ໃຊ້. ວ່າເຮົາຈະເຂົ້າໄປຢູ່ໃນວັດນີ້ກໍຕ້ອງອ່ານເບິ່ງກົດລະບຽບ. ກ່ອນອື່ນຂ້ອຍຊິພາພີ່ນ້ອງໄປເບິ່ງບ່ອນຫໍໄຕ ທີ່ເປັນບ່ອນທີ່ສະສົມໜັງສືໃບລານຫັ້ນສາກ່ອນ ແລະ ຫຼັງຈາກນັ້ນກໍຊິພາພີ່ນ້ອງຍ່າງໄປຢູ່ທາງຟາກໜອງຕອນນັ້ນ ແລະ ຢູ່ທາງນີ້ກໍເປັນບ່ອນທີ່ບູຊາ ຫຼື ບູຊາເອົາດອກໄມ້ເຂົ້າໄປບູຊາຫໍໄຕ ຫຼືວ່າໄປບູຊາພະພຸດທະຮູບ. ເຂົ້າມາເອົາຢູ່ນີ້ໄດ້ ເພິ່ນຈະແຕ່ງໄວ້ເປັນຂັນເປັນຂັນ. ແລ້ວແຕ່ຍາດແຕ່ໂຍມ. ກ່ອນຊິຂຶ້ນໄປຫໍໄຕ ເຮົາຕ້ອງມາບູຊາເອົາຂັນສາກ່ອນເນາະ. ບໍ່ທີ່ເຫຼັກ ບໍ່ທີ່ໄມ້ ບໍ່ທີ່ ບໍ່ມີແພ ບໍ່ທີ່ໄທ ຫຼື ລາວ ເຈັກຈີນ ກະທ່ານໃດເນາະ. ໃຜຊິໄລ່ລືມຖິ້ມຜົງພັນພີ່ນ້ອງເຂົາ ໃຜຊິລາໂຄດເອົາໄປຍອມຜູ້ອື່ນດີດອກນາ. ເດີ ອອກເບິ່ງຍາດໂຍມ. ແລ້ວແຕ່ ມາເອົາໜຶ່ງເນາະ ເຮົານ້ອຍມາກຕ່ຳສູງພຽງໃດກໍບໍ່ໄດ້ຕິໄດ ພີ່ນ້ອງເຮົາມາເອົາບຸນເອົາກຸສົນນຳກັນ. ໃສ່ບາດໄດ້ບໍ່? ກັບບ້ານກັບຊ່ອງ ຂັບລົດພາ ເພິ່ນເຮັດເຮົາແຈກໃໝ່ເນາະ. ຄຸນຄູບາອາຈານ ມັນຫັກ ມັນດົນແຫຼະເນາະ. ໄດ້ຄ້ຳໄວ້ຄືວັດບ້ານຕາແລ້ວຄືກັນ. ໃຈຕັ້ງພຽງ ຢ່າໄດ້ອຽງພຸດທີ ລະນຶກພໍພໍຕໍ່ພະອົງເນາະ. ຮະ? ບຸນທີ່ໄປໂອໂຍ ເຮົາຂຶ້ນເມືອງສະຫວັນ ມີຜູ້ພາຂຶ້ນບໍ່? ກັນຊິລວມເບິ່ງພາພີ່ນ້ອງ. ກ່ອນຊິຂຶ້ນໄປຫໍໄຕ ເຮົາຕ້ອງມາບູຊາເອົາຂັນນີ້ສາກ່ອນ ແລ້ວກະມີອັນເຈົ້າທີ່ເປັນເພິ່ນພາຂຶ້ນເລີຍ. ໄປ ຊິພາຂຶ້ນ ໃຜຊິພາຂຶ້ນ? ໄປພາຂຶ້ນເດີ. ໄປທ່ຽວເມືອງສະຫວັນນີ້ຈະເປັນເນາະ ເພິ່ນວ່າຫົນທາງເມືອງ ໄປເມືອງສະຫວັນມີສີ່ເສັ້ນ ພີ່ນ້ອງເນາະ. ອັນນີ້ແຫຼະເພິ່ນຈັ່ງວ່າ ທາງຂຶ້ນຫໍໄຕ ໄປທ່ຽວເມືອງສະຫວັນນຳກັນເນາະ ມາອະນຸໂມທະນາກັນຍອດກ່ອນ. ທານໝົດແລ້ວຈັ່ງຊິໃຫ້ແຕ່ຄວາມຈະເລີນ ສົມບັດເອີນໃຫ້ໄດ້ດັ່ງໃຈນາທີນາ ເພິ່ນວ່າ ແບ່ງໃບຂຽວ ແບ່ງໃບແດງ ແບ່ງໃບລອຍ ເປັນໄພ ພວກເຂົາ ຫໍໄຕນີ້ ປ່າທົ່ງນີ້ສາກ່ອນ. ຂຶ້ນມານີ້ຕ້ອງມີຜູ້ທີ່ພາຂຶ້ນ ແລ້ວກໍມີຂັນດອກໄມ້ ແລ້ວກໍມີຜ້າ. ເຫັນໄໝ? ກາບເດີ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ຖານເຮົາກໍອອກມາແຕ່ບ້ານມ່ວງໄຂ່ຊະບໍ? ແລ້ວພໍອອກມາແຕ່ບ້ານມ່ວງໄຂ່ ມາຮອດຈອດເຖິງດັນດິນ ມາຮອດລອດຟ້າ ມາເຖິງຄຸນພໍ່ຫໍໄຕປິດົກ ພ້ອມດ້ວຍຄຸນພໍ່ທ່ານຫ້າພະອົງ ເຈົ້າວັດເຈົ້າວາ ເຈົ້າຖິ່ນເຈົ້າຖານ ລູກຫຼານມາຂໍລາບຂໍພອນ ມາປາດຖະໜາເອົາສິ່ງໜຶ່ງປະການໃດທີ່ຊອບປະກອບດ້ວຍສິນດ້ວຍທຳ ກໍຂໍໃຫ້ສິ່ງເຫຼົ່ານັ້ນຈົ່ງນຳຜົນສຳເລັດມາໃຫ້ແກ່ລູກແກ່ຫຼານ ໄປທາງໃຕ້ຂຶ້ນເໜືອ ໄປທາງເໜືອຂຶ້ນລົດກໍດີ ບໍ່ໃຫ້ມີເຫດຕັນທາງລາງ ບໍ່ໃຫ້ມີມາຂວາງໜ້າແລ້ວ ປາດຖະໜາເອົາເຂົ້າເງິນທອງກໍໃຫ້ໄດ້ແຫ່ງສົມຄວາມມຸ່ງມາດປາດຖະໜາ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແຫວນມືໄປໃຫ້ໄດ້ແກ້ວມະນີໂສດ ໂທດຮ້າຍບໍ່ໃຫ້ມີມາຜ່ານ ມານຮ້າຍບໍ່ໃຫ້ມີມາບຽດ ສັບພະໂລຄາສະດຽດ ແລະ ຈັງໄລທຸກສິ່ງນານາ ຂໍຢ່າໄດ້ມີມາບັງບຽດ ຂໍໃຫ້ລູກຫຼານນີ້ໄດ້ຮັບຍອດກຽດ ແລະ ລືຊາເທົ່າວັນເທີດ ສາທຸ. ລະນຶກເອົາໃນຈິດໃນໃຈເຈົ້າມາມື້ນີ້ ມີຈຸດປະສົງປາດຖະໜາເອົາຫຍັງກໍປາດຖະໜາເອົາ. ມາອຸປະໂມທະນາຕໍ່ຍອດນຳເພິ່ນເນາະ ເອົາບຸນເອົາກຸສົນຕໍ່ ເອົາ ບາດນີ້ຄັນວ່າກາບປາດຖະໜາເອົາແລ້ວ ແລ້ວກໍຖືວ່າອຳລາຄຸນພະລັດຕະນະໄຕ. ກາເຍນະວາຈານະວະເຈຕະສະວາ ສັງເຂ ອຸປະມັງ ປະກະຕັງ ມະຍະຍັງ ສັງໂຄ ປະຕິຄັນຫັນຕຸ ອັນຈະຍັນຕັງ ກາລັນຕະເລ ສັງວະລິຕຸງ ວາ ສັງເຂ. ເກີດຂຶ້ນລົງເອົາອາປາ ອາທັງພໍ່ແມ່ທັງເໜືອ ແລະ ເຕົ້າບົນພານັ້ນ ມີຄົນຖາມທາງບ້ານ ຍັງ ຖ່າຍຮູບຖ່າຍຮອຍກໍໄດ້ ຖ່າຍຮູບ. ອັນຫໍໄຕນີ້ເປັນຫໍທີ່ອັນ ເກົ່າແກ່ ເກົ່າແກ່ສຸດ ອາຍຸອັນດົນປານໃດ ຈັກຮ້ອຍປີ? 400 ກວ່າປີ ພຸ້ນແຫຼະ. ຕາມປະຫວັດນີ້ແມ່ນ ແຕ່ກ່ອນນະແມ່ນມີຍາຄູໄປອັນຮຽນຢູ່ອິນເດຍບໍ່ ແລ້ວກັບຄືນ? ແມ່ນ ຍາທ່ານລັກຄຳພາ ຜູ້ນີ້ບໍ່? ໄປຮຽນຢູ່ອັນນະ ຢູ່ອິນເດຍ ຢູ່ໄທ ຢູ່ໄທບໍ່? ອິນເດຍກໍໄປ ຢູ່ໄທ ໄປອິນເດຍ ໝາຍຄວາມວ່າໃນໄລຍະນັ້ນເພິ່ນໄປຮຽນ ແລະ ໝາຍຄວາມວ່າເພິ່ນບໍ່ໃຫ້ຖືເອົາມາຄຳພີນີ້ ແບບວ່າຊາວອັນນະ ຕ່າງປະເທດເຂົາບໍ່ອະນຸຍາດໃຫ້ຖືໜັງສືມາ. ອໍ ແລ້ວເພິ່ນກໍເລີຍວ່າຮຽນໃສ່ໃນໃຈເພິ່ນນັ້ນແຫຼະມາ. ໂອ້ ໃນໃສ່ມັນສະໝອງເພິ່ນນັ້ນແຫຼະ. ທ່ານຍາ ຫຼັງຈາກເພິ່ນມາແລ້ວ ແລ້ວເພິ່ນກໍມາເຜີຍແຜ່ຂຽນອອກໃນໃບລານ ເຜີຍແຜ່ສູ່ຍາດສູ່ໂຍມຟັງ ໃຫ້ຮູ້ຈັກບາບບຸນຄຸນໂທດ ເລື່ອງນັ້ນເລື່ອງນີ້ ເພິ່ນຂຽນອອກໃນສາມຕູ້ນີ້ລ້ວນແລ້ວແຕ່ແມ່ນໜັງສືຜູກໃບລານ. ຈື່ໝົດເນາະ. ໂດຍ ໂອ້ ຈາກຂໍ້ຄິດມັນສະໝອງຂອງເພິ່ນ ແບບຈະຖືມາແລ້ວເຂົາເຈົ້າບໍ່ໃຫ້ຖືມາເດ້. ມີແຕ່ໄປຈື່ເອົາຊື່ໆນະ ໄປຈື່ເອົາ ຮຽນຈື່ໃນສະໝອງ ມາແລ້ວເພິ່ນຂຽນໄວ້ ບັດນີ້ຢ້ານ ມາແລ້ວມາຖ່າຍທອດຄວາມຮູ້ອອກ ມາສອນເດ້ ສອນ ມາສອນອີກໄດ້ ເພິ່ນກໍມາ ສອນນັກຮຽນເດ້ ນັກຮຽນສອນ ໃນໄລຍະນັ້ນແຫຼະ ບໍ່ມີໂຮງຮຽນທາງນອກ ເຮົາມີແຕ່ທາງທຳ. ຜູ້ໃດຢາກຮຽນແລ້ວກໍເຂົ້າມາເປັນສັງກະລີວັດ ມາຮ່ຳມາຮຽນຢູ່ໃນວັດໃນວານີ້ແຫຼະ. ແຕ່ກີ້ມັນມີຫໍກ້ອງ ມີຫໍກ້ອງ. ຍ່າງໄປທາງຂ້າງກໍໄດ້ ແລະ ທາງລຸ່ມນີ້ແມ່ນໜອງນ້ຳ ໝາຍຄວາມວ່າຫໍໄຕນີ້ສ້າງຕັ້ງຂຶ້ນຢູ່ເທິງໜ້ານ້ຳ. ການສັນນິຖານຂອງຂ້ອຍເອງ ເປັນຫຍັງແຕ່ຄົນສະໄໝກ່ອນເຂົາເຈົ້າຈຶ່ງສ້າງຢູ່ໃນເທິງໜ້ານ້ຳ ເພາະວ່າມັນຈະບໍ່ໃຫ້ມີປວກຂຶ້ນມາກິນໄມ້ຢູ່ດ້ານເທິງ ເປັນໄມ້ທີ່ເຮັດຢ່າງສວຍງາມ ທີ່ເປັນໄມ້ທີ່ວ່າເຮັດດ້ວຍໄມ້ທີ່ວ່າແຂງທີ່ສຸດຢູ່ນີ້ເນາະ ແລະ ປະຕູ. ທີ່ມາເຮັດນີ້ເປັນໄມ້ທີ່ແຂງແກ່ງ ທີ່ທົນທານ ບໍ່ມີດອກເລີຍ ໄມ້ທີ່ແຂງ ແຂງທີ່ສຸດ ແລະເປັນໄມ້ທີ່ເນື້ອໜາ ເປັນໄມ້ທີ່ເນື້ອໜາ. ໄມ້ນີ້ແມ່ນສ້າງຕັ້ງຂຶ້ນມາປະມານຢູ່ 200 ກວ່າປີ. ແລະຢູ່ເທິງນີ້ມຸງດ້ວຍແປ້ນ ແປ້ນ ເປັນແປ້ນລາຍແດງທີ່ເປັນແປ້ນທີ່ແຂງແກ່ງ. ມັນຕ້ອງເປັນແບບນີ້. ນີ້ແມ່ນທາງຂຶ້ນຂອງຫໍ. ທາງດ້ານລຸ່ມນີ້ແມ່ນເພິ່ນເຮັດເສົາລຽນໆ. ຫໍໄຕປິດົກຫຼັງນີ້ໄດ້ກໍ່ສ້າງມາແຕ່ສະຕະວັດທີ 17 ເປັນຕົ້ນມາ, ເຊິ່ງແມ່ນຍາທ່ານ ລັກ ຄຳພາ ເປັນຜູ້ນຳພາກໍ່ສ້າງ. ຕໍ່ມາກໍໄດ້ປະຕິສັງຂອນຄືນໃໝ່ໃນສະຕະວັດທີ 19. ນັບແຕ່ເວລານັ້ນເປັນຕົ້ນມາກໍໄດ້ມີຍາທ່ານຂຽວ, ຍາທ່ານພູນ, ຍາທ່ານຈວງ, ຍາທ່ານນວນ, ຍາທ່ານພົມມາ ໄດ້ເປັນຜູ້ອຸປະຖຳປົກປັກຮັກສາສືບທອດກັນມາ ຈົນຮອດ ຄ.ສ. ປີ 1990 ຫາປີ 2011. ອັນນີ້ແມ່ນ ຂ້ອຍຄິດວ່າອາດຈະເປັນກຸຕິ ເປັນກຸຕິຕົວເກົ່າແລ້ວ. ໂຄງການປົກປັກຮັກສາໜັງສືຜູກຂາດໃບລານ ກະຊວງຖະແຫຼງຂ່າວ ແລະ ວັດທະນະທຳ ໄດ້ຮັບການສະໜັບສະໜູນຈາກມູນນິທິໂຕໂຍຕ້າຂອງປະເທດຍີ່ປຸ່ນ. ຊິພາພີ່ນ້ອງຍ່າງລອບໆໄປຢູ່ ໄປເບິ່ງຢູ່ທາງຂອງແມ່ນ້ຳ ແລະ ລັດຖະບານສະຫະພັນເຢຍລະມັນໄດ້ຮ່ວມກັບພະແນກຖະແຫຼງຂ່າວ ແລະ ວັດທະນະທຳແຂວງສະຫວັນນະເຂດ, ຫ້ອງການຖະແຫຼງຂ່າວ ວັດທະນະທຳເມືອງຈຳພອນ ໄດ້ລົງສຳຫຼວດ. ອັນນີ້ແມ່ນປະຫວັດໃນການສ້າງຕັ້ງ, ຄິດວ່າອາດຈະເປັນການສ້າງຕັ້ງຫຼັງໃໝ່ໂຕນີ້. ນີ້ປະຫວັດຂອງຫໍໄຕ. ສິ່ງທີ່ລວມໆແລ້ວນັ້ນກໍຄື ຫໍໄຕນີ້ແມ່ນເປັນບ່ອນເກັບໜັງສືໃບລານທີ່ຫຼາຍທີ່ສຸດຢູ່ໃນປະເທດລາວ. ສັງເກດເບິ່ງວ່າ ຫໍໄຕນີ້ແມ່ນຕັ້ງຢູ່ທາງກາງຂອງແມ່ນ້ຳ. ແລະ ຢູ່ທາງລຸ່ມນີ້ແມ່ນເພິ່ນລ້ຽງປາ ແລະ ມີປາຜາຈຳນວນຫຼາຍ. ຖ້າພີ່ນ້ອງມາທ່ຽວກໍສາມາດໄປບູຊາເອົາອາຫານປາ ແລະ ກໍມາເກືອປາຢູ່ໃນຈຸດແຫ່ງນີ້. ເວລາເກືອນີ້ປາມັນຈະມາຫຼາຍທີ່ສຸດຢູ່ໃນນີ້ ເປັນປາ. ໂຄງຮ່າງທີ່ວ່າເພິ່ນເຮັດນັ້ນ ເພິ່ນເຮັດດ້ວຍໄມ້ ແລະກະໂຕຂັດມັນນີ້ກະຈະເຮັດແບບຄືເຫຼັກຕະປູ ແຕ່ບໍ່ແມ່ນເຫຼັກຕະປູ ເພິ່ນສີແລ້ວກະເອົາໄມ້ມາຂັດໄວ້. ຫຼັງຄານີ້ເປັນຫຼັງຄາທີ່ເກົ່າ ເອົາແປ້ນເຮັດ ຄົນສະໄໝກ່ອນນີ້ ແບບວ່າເຂົາຕັດໄມ້ເປັນທ່ອນເປັນທ່ອນໄວ້ນະ ເປັນໄມ້ທີ່ເນື້ອແຂງ ໂດຍສະເພາະແມ່ນໄມ້ແດງ ຕັດເປັນທ່ອນເປັນທ່ອນ ແລ້ວກໍເອົາຂວານສັບລົງ ແລ້ວກໍມາເຮັດຫຼັງຄາ. ແລະຢູ່ທາງດ້ານຫັ້ນກໍມີພະພຸດທະຮູບອົງໜຶ່ງທີ່ໃຫຍ່ທີ່ສຸດ ຂ້ອຍຊິພາພີ່ນ້ອງໄປເບິ່ງ. ນີ້ ແຕ່ເວລາຍ່າງເຂົ້າມານີ້ ເຮົາຕ້ອງໄປຍ່າງອ້ອມທາງນັ້ນ ບໍ່ໃຫ້ຍ່າງລັດຜ່າເຂົ້າໄປນີ້. ພະພຸດທະຮູບອົງນີ້ເປັນພະພຸດທະຮູບທີ່ໃຫຍ່ທີ່ສຸດຢູ່ໃນແຂວງສະຫວັນນະເຂດ ໜ້າຕັກ ແລະກະຄວາມສູງ. ແລະໃນບໍລິເວນນີ້ສັງເກດເບິ່ງວ່າຕົ້ນໄມ້ທີ່ເພິ່ນປູກ ຕົ້ນໄມ້ທີ່ມັນເກີດຂຶ້ນ ຕົ້ນຍາງ ຕົ້ນຫຍັງ ເພິ່ນຈະບໍ່ໄດ້ຕັດ ເປັນຕົ້ນໄມ້ທີ່ໃຫຍ່ ແລະ ສູງທີ່ສຸດ. ເວລາເຂົ້າມານີ້ ພີ່ນ້ອງສາມາດເອົາທູບເອົາທຽນເຂົ້າມາບູຊາ ມາຂໍພອນຈາກພະພຸດທະຮູບກໍໄດ້. ສັງເກດເບິ່ງຍອດປາຍຂອງພະພຸດທະຮູບ ພຽງກັບງ່າຕົ້ນຍາງເລີຍ. ສູງນີ້ ໂອ້ ສູງຫຼາຍ. ແລະອັນນີ້ແມ່ນບາດສະຫວັນໃຫຍ່ທີ່ສຸດ ສາມາດມາບໍລິຈາກເອົາເງິນກ່ອນ. ພຸ້ນ ໃຫຍ່ເດ້ ຕົ້ນໄມ້ໂຕນີ້ກໍຍັງໃຫຍ່ ເປັນຕົ້ນໄມ້ຕົ້ນຍາງທີ່ໃຫຍ່ທີ່ສຸດ ແລ້ວກໍສູງທີ່ສຸດ. ໂອເຄ ບາດນີ້ຂ້ອຍມີເວລາບໍ່ຫຼາຍໃນການທ່ອງທ່ຽວ ເພາະວ່າຂ້ອຍໄປສອງສະຖານທີ່ທ່ອງທ່ຽວແລ້ວ ບ່ອນໜຶ່ງກໍໄດ້ໄປເບິ່ງວັດຕາແລວເກົ່າ ແລ້ວກໍບ່ອນໜຶ່ງອີກຂ້ອຍໄປເບິ່ງໜອງປາຜາ. ດັ່ງນັ້ນແລ້ວມັນເຮັດໃຫ້ເວລາຂ້ອຍບໍ່ຫຼາຍປານໃດ. ຄັນເວົ້າແລ້ວລະ ຄົນໃນສະໄໝກ່ອນ ເພິ່ນມີຄວາມສາມາດຫຼາຍ ມີຄວາມອົດທົນຫຼາຍໃນການກໍ່ສ້າງວັດວາອາຮາມ ສ້າງກຸຕິວິຫານ ເພາະວ່າຫໍໄຕນີ້ມັນກໍມີອາຍຸຫຼາຍຮ້ອຍປີ ກໍຍັງເປັນຮູບລັກສະນະຄືເກົ່າ. ເຮົາມາລອງຈິນຕະນາການເບິ່ງວ່າ ແລ້ວເວລາເຮົາເຮັດເຮືອນເຮັດຊານໃນຍຸກປັດຈຸບັນນີ້ 20-30 ປີນີ້ ເຮືອນກໍຈະມີການແຕກ ການຜຸ ການພັງແລ້ວ ແຕ່ວ່າເພິ່ນເຮັດຫຼາຍຮ້ອຍປີນີ້ຍັງບໍ່ໄດ້ມີການດອກ ຫຼັງຄາກໍບໍ່ໄດ້ມີການຊຸບໂຊມພໍເທົ່າໃດ. ເວລາເຮົາເຂົ້າມານີ້ ເຮົາກໍຈະມາບູຊາເອົາທູບທຽນ ເພື່ອຂຶ້ນໄປໃນຫໍໄຕ. ກໍອັນນີ້ກໍຂ້ອຍກໍຫາກະເຫັນທີ່ວ່າຢູ່ໃນວັດນີ້ແມ່ນເພິ່ນມີຄົນຜູ້ພາຂຶ້ນ ແລ້ວກໍພາບູຊາພະພຸດທະຮູບ ບູຊາສິ່ງສັກສິດ. ຜູ້ລວຍຈົ່ງມີແກ່ພວກທ່ານຕາວັນເຖີດ ສາທຸ. ແລ້ວກໍຈຸດນີ້ກໍເປັນຈຸດທີ່ວ່າຢາກບໍລິຈາກກໍໄດ້. ຜ່ານການຫຼາຍພະຫຼາຍປີ ມັນກະບາງອັນກໍມັນມີການຊຳລຸດຂອງຫໍແຈກ ແລ້ວກະຕ້ອງມີການປົວແປງບູລະນະໃໝ່ ເພື່ອໃຫ້ມັນຍືນຍົງຄູ່ລູກຄູ່ຫຼານໄປເອງ. ແຕ່ວ່າໝາຍຄວາມວ່າການບູລະນະສ້ອມແປງຄືນໃໝ່ ກໍບໍ່ແມ່ນວ່າຊິແປງໃໝ່ຈົນໝົດ ແຕ່ກໍຍັງເກັບຮູບຊົງລັກສະນະດັ່ງເດີມ ແລະກໍວັດຖຸໂຕເກົ່າໄວ້ຢູ່. ຕົວຢ່າງຄືຮູບຢູ່ທາງເທິງເນາະ ການສິລະປະດັ່ງເດີມ ການແກະສະຫຼັກເພິ່ນກໍຍັງເກັບຮັກສາໄວ້ຄືເກົ່າ. ກ່ອນຊິບູລະນະ ຫຼືວ່າສ້ອມແຊມໃຫ້ມັນດີຂຶ້ນ ອັນນີ້ຂ້ອຍຄິດວ່າວິທີການເນາະ ເພິ່ນກໍຈະເອົາໄມ້ມາສານເປັນຜ້າກະຕາດ ເອົາໄມ້ມາສານເປັນຜ້າກະຕາດ ແລະຢູ່ເທິງນີ້ກໍເອົາອັນເຟືອງເບາະ ຕ້ອງມີການທຳພິທີເສຍກ່ອນ ກ່ອນຊິຢູ່ເທິງໆນັ້ນ. ເປັນໄມ້ທີ່ໃຫຍ່ ແລ້ວກໍແຂງທີ່ສຸດ ເພິ່ນເອົາມາເຮັດ. ແລະຢູ່ທາງດ້ານເທິງຫັ້ນແມ່ນເຮັດດ້ວຍດິນຈີ່ ຫຼືວ່າມັນບໍ່ແມ່ນດິນຈີ່ດອກ ສະໄໝກ່ອນ ສະໄໝກ່ອນເຂົາເອົາດິນດາກມາເຮັດເນາະ ເອົາດິນດາກມາເຮັດ ແລ້ວກໍມາປົນກັບຫາງ ກັບໜັງສັດ ແລ້ວກໍມາປົນກັບຢາງບົງ ເຮັດໃຫ້ມັນໜຽວ. ແຕ່ສະໄໝກ່ອນມັນ ເພາະວ່າມັນບໍ່ມີດິນຈີ່ເດ້. ອັນນີ້ແມ່ນຫໍທຳມາດ ທີ່ວ່າຍາຄູຂຶ້ນມາເທດສະໜາໃຫ້ອອກຕົນຍາດໂຍມໄດ້ຮັບຟັງທຳຈອບ. ໄມ້ນີ້ເປັນໄມ້ທີ່ໃຫຍ່ ໂອ້ ຫົວຄົນໜຶ່ງຈັ່ງຫົກ. ມາບໍລິຈາກທານທີ່ຈະເອົາໄປຜູກແຂນໄປໄດ້ເນາະ ຫຼືວ່າຈະເອົານ້ຳ ໂອເຄ ຂ້ອຍຊິຍ່າງລົງ ແລ້ວກໍເລາະໆໄປທາງອ້ອມວັດ ແລ້ວກໍຄືຊິຈົບ. ຈະເຫັນອັນນັ້ນ ຈະສັງເກດເຫັນວ່າມີຍອດຊ່ອຟ້າບໍ່ ສອງ ສີ່ ຫົກ ແປດ ແປດຊັ້ນ ແລ້ວກໍຈະມີຮູບພະພຸດທະຮູບ ແລ້ວກໍຊິມີທຸງ. ອັນນີ້ການ ອາດຈະເປັນການທຳພິທີແນວໃດອັນໜຶ່ງ ກ່ອນຊິສ້ອມແປງ ຫຼືວ່າບູລະນະຫໍແຈກ ວັດໜອງລຳຈັນນີ້ ແລະ ຢູ່ທາງດ້ານນີ້ເປັນທາດທີ່ເອົາກະດູກຜູ້ຫຼັກຜູ້ໃຫຍ່ໄວ້. ອັນກຸຕິວິຫານນີ້ແມ່ນເພິ່ນຈະເຮັດດ້ວຍໄມ້ ແລະ ໄມ້ທີ່ຝັງລົງກໍ ຝັງລົງທີ່ດິນກໍເປັນ ມັນເລິກຫັ້ນນະ ເພື່ອທົນທານຕ້ານກັບພາຍຸຕ່າງໆ ແລະ ສິ່ງສຳຄັນກໍຕ້ອງມີອຸແອ່ງນ້ຳໄວ້ຢູ່ນີ້ ອຸແອ່ງນ້ຳ ແລະ ຝັງກັບທີ່ດິນເລີຍ. ອຸແອ່ງນ້ຳ ແລະ ໃກ້ກັນກັບອັນປະຕູປ່ອງຢ້ຽມ ເພາະວ່າເວລາເພິ່ນຢາກນ້ຳ ເພິ່ນກໍໄຂປ່ອງຢ້ຽມ ແລ້ວຕັກກິນນ້ຳຢູ່ຫັ້ນເລີຍ. ອັນນີ້ແມ່ນວິທີການເຮັດກຸຕິວິຫານຂອງຄົນໃນສະໄໝກ່ອນ. ໂອເຄ ຊິພາເບິ່ງລອບໆ ສ່ຳນີ້ກໍຄືຊິຈົບແລ້ວ. ຖ້າຄົນໃດມີຄວາມຮູ້ເພີ່ມເຕີມກ່ຽວກັບວັດໜອງລຳຈັນ ກໍສາມາດຂຽນຄອມເມັນຢູ່ໃຕ້ຄລິບວິດີໂອບອກຂ້ອຍແດ່ ແລ້ວກໍເພື່ອຈະໄດ້ໃຫ້ຄົນອື່ນຮູ້ຈັກຂໍ້ມູນຢ່າງຖືກຕ້ອງ ເພາະວ່າບາງຂໍ້ມູນຂ້ອຍກໍບໍ່ມີຄວາມຮູ້ກ່ຽວກັບປະຫວັດທີ່ມາຂອງວັດໜອງລຳຈັນ. ໂອເຄ ຂ້ອຍຈະຈົບຄລິບໄວ້ສ່ຳນີ້ເສຍກ່ອນ.